ສະບາຍດີ ທັກທາຍເດີພໍ່ແມ່ພີ່ນ້ອງເນາະ. ພໍ້ອີກແລ້ວ ມາເຮືອນນ້ອງກະຕຸກຢູ່ທາງນອກພີ້ແຫຼະ ພໍ່ແມ່ພີ່ນ້ອງ. ສາວນາງກໍໄດ້ມາ ອອກມາພານ້ອງກະແຕອອກມາເບິ່ງ ເພາະວ່າສາວນາງກໍບໍ່ໄດ້ເຫັນແຕ່ເຫິງແລ້ວເນາະ. ເພິ່ນທ້ອງເພິ່ນໃຫຍ່ຂຶ້ນເລີຍດຽວນີ້ຫັ້ນ ແຕ່ກີ້. ສະບາຍດີ ໂອ້ ສະບາຍດີ ໂດຍ ໂດຍ ສະບາຍດີ. ບໍ່ເຫັນກັນແຕ່ດົນເນາະ. ແມ່ນ ເປັນສາວຂຶ້ນເນາະນີ້. ເປັນສາວຂຶ້ນ ຫຼືເຖົ້າກວ່າເກົ່າ? ໂອ້ ງາມຂຶ້ນເດີພີ່ນ້ອງເດີເນາະ. ໂດຍ ເປັນຈັ່ງໃດ ຢູ່ດີມີແຮງບໍ່? ໂດຍ ເອື້ອຍສະບາຍດີຢູ່ເຈົ້າເນາະ. ໂດຍ ແຕ່ວ່ານີ້ແຫຼະ ກ່ຽວເຂົ້າຍັງບໍ່ແລ້ວພີ່ນ້ອງເອີຍ. ແລ້ວ ແລ້ວ ເອື້ອຍໄປເຮັດນານຳເພິ່ນນັ້ນແລ້ວ ແລ້ວ ແລ້ວກະມີແຕ່ໄປຮັບຈ້າງ. ໂອ້ ມີແຕ່ຫາຈ້າງເອົາຄືມື້ນີ້. ແມ່ນ ພີ່ນ້ອງເອີຍເນາະ ໄປຮັບຈ້າງແລ້ວຢູ່ ມື້ນີ້ແຫຼະ ຢູ່ວານນີ້ກໍໄປ. ເອົາ ມື້ນີ້ໄດ້ມີໂອກາດມາຟັງຄຳອັນນັ້ນເພິ່ນເນາະ ມື້ນີ້ເນາະ. ໂດຍ ມາຟັງຄຳຊີ້ແນະ ການຕັດສິນຂອງຄະນະບ້ານເພິ່ນນັ້ນແຫຼະເນາະ. ໂດຍ ການປົກຄອງ ໃຫ້ການເປັນທຳທັງສອງທ່ານສອງຝ່າຍ. ໂດຍ ແລ້ວກໍຫາຂໍ້ສະຫຼຸບໄດ້ແລ້ວພີ່ນ້ອງເອີຍ. ມື້ນີ້ເຮົາກໍເລີຍມາເບິ່ງນ້ອງຕຸກກ່ອນ. ແມ່ນ. ເອົ້າ ແບັດເບິດບໍ່ ຄືມືດຄືແທ້ຫະ? ສົງໄສຢູ່ນະນີ້. ໂອ້ຍເນາະ ຢ່າລືມໃສ່ຟິວເຕີໃຫ້ຂ້ອຍເດີ. ໂດຍ ໂດຍ ໂອ້ຍ ຂອບໃຈ ຂອບໃຈ ເນາະ ຂອບໃຈ ຂອບໃຈ. ສະບາຍດີ ສະບາຍດີ. ໂດຍ ຂອບໃຈຫຼາຍໆ. ໂດຍ ໂດຍ ໂດຍ. ພໍ່ແມ່ພີ່ນ້ອງ ໄປຫານ້ອງຕຸກເພິ່ນບາດນີ້ຫະ ເພິ່ນຍັງນັ້ນ ມາຖາມມາໄຖ່ເບິ່ງເພິ່ນ. ກ່ອນມາໝ່ອງເກົ່າເນາະ. ບໍ່ໄດ້ໂຄເດ້ນີ້ ຂ້ອຍເອົາອັນນັ້ນຍິງເອົາ ຍິງ ຈະຫຼວດຍິງເອົາ ຈະຫຼວດອັນນັ້ນນິວເຄລຍຍິງຕົກລົງມາ. ເຫັນເພິ່ນຊິໂຄມາເຖິງເດ້. ທາງລັດເດ້ ຍິງເອົາເລີຍ. ມາ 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 ດຽວວ່າ ກິນ ກິນ ກິນເລີຍ ກິນເລີຍ. ເປັນຫຍັງກິນເນາະ? ແມ່ປຸ້ງເຮົາເພິ່ນໄດ້ຫຍັງໄດ້ກິນມື້ນີ້ເນາະ? ຕຳມັນເຄັມ ເຄັມ ຕຳກິນເອງ. ຕຳຫຍັງ ຮະ ຕຳຫຍັງ ຕຳ ນ້ອງເອົານຳຫຼັງໄດ້ ນ້ອງກ່ອນນະພີ່ນ້ອງເອີຍ. ນ້ອງເຕເຮົາ ໂຕບໍ່ເປັນຕາເລື່ອງເນາະເຕເນາະ. ບໍ່ດີໃຈຈັກທີໄດ້ ຄັນແມ່ນວ່າເປັນອັນນີ້ນະ. ກໍຄິດຖືກຢູ່. ແຕ່ວ່າເອື້ອຍນີ້ໃຫຍ່ແລ້ວນະ. ມາພີ້ເດີເອື້ອຍ ສະບາຍດີເດີ. ໂດຍ ໂອ້ຍ ໂດຍ ຢູ່ໄກ ມັນຈອກໄປຍັງ ອັນນັ້ນນົກມັນມາໃຫ້ ບໍ່ກ້າມາບໍ່? ໂອ້ຍ ເມື່ອຍເດ້. ເຂົາຮຽກນົກຕື່ນແລ້ວບໍ່ກີ້ນີ້? ຄ່ອຍຈອກເຂົ້າມາ. ບໍ່ ຍັງກັນແນມນ້ອງກະແຕບັດຢູ່ ກໍເລີຍເພີນໄປໜ້ອຍໜຶ່ງ. ເພິ່ນຢູ່ເຮືອນນີ້. ນີ້ ມານີ້ ມາຕຽງກັບພາເພິ່ນມາ ເພາະວ່າມາລ່ຳມາລານ້ອງເພິ່ນເດ້. ເພາະວ່າຈັ່ງໃດກໍນ້ອງເພິ່ນກໍຢູ່ເຮືອນຫຼັງນີ້ຢູ່ແລ້ວ ແຕ່ວ່າເພິ່ນພັດກໍຊິບໍ່ຢູ່ຢູ່ແລ້ວນະ. ກໍເປັນກັນໄປແລ້ວ. ເອົ້າ ມີແຕ່ມາບອກກັນ ແລ້ວກໍນັ້ນແຫຼະ ໃຫ້ເບິ່ງແຍງຕົວເອງ ເປັນຫ່ວງນ້ອງເພິ່ນແຫຼະ ຢ້ານປະຫວັດສາດຊ້ຳລອຍ. ຍັງນ້ອຍຊ້ຳເນາະ. ຍັງນ້ອຍ ປຸ້ງກະລຶງກະເລືອ. ທ້ອງ ໄດ້ແລ້ວລູກ ໄດ້ແລ້ວ ໄປ. ທ້ອງກະໃຫຍ່ຂຶ້ນເລີຍເດ້ເນາະ. ມານັ່ງສຳພາດແມ່ຕູ້ແມ່ປຸ້ງເພິ່ນກ່ອນ. ແຕ່ກີ້ຫັ້ນນອນຢູ່ຫັ້ນເນາະ ຕອນເຫັນຄລິບ. ເພາະວ່າເອື້ອຍກະບໍ່ໄດ້ເຂົ້າຈັກເທື່ອ ແຕ່ເຂົ້າແຕ່ເພິ່ນຍັງຢູ່ນີ້ໃດ໋. ນັ້ນແຫຼະ ແຕ່ວ່າໄປນອນຢູ່ຫັ້ນແຫຼະ ໝ່ອງເພິ່ນນອນທີ່ເຮົາເວົ້າ. ໄປນອນຢູ່ກະທ່ອມນ້ອຍພຸ້ນ. ຍັງບໍ່ມີໄຟຟ້າບໍ່? ໂດຍ ໂດຍ ໂດຍ. ມີໄຟບໍ່? ມາເບິ່ງອາຫານແມ່ປຸ້ງເພິ່ນກ່ອນພີ່ນ້ອງເອີຍ. ເພິ່ນກິນເຈົ້າໄປສັ່ງແດ່ແມ່ປຸ້ງແຕ່ລະມື້ແຕ່ລະວັນເນາະ. ອ້າວ ນາງເຂັມ. ສະບາຍດີ ອັນວ່ານ້ອງຕຸກ. ສະບາຍດີລູກຫຼານ. ໂອ້ຍ ຢາຍລະກິນກ່ອນ. ອ້າວ ກິນແລ້ວແຫຼະລະ ກິນ ກິນ. ມີຫຍັງໄດ້ກິນ ໄດ້ຫຍັງກິນມື້ນີ້? ຕຳບັກຫຸ່ງ. ກິນໂລດ ຕຳບັກຖົ່ວ. ອ້າວ ບໍ່ຕຽງ ຕຳບັກຖົ່ວ ຕຳບັກຫຸ່ງ. ຕາລາຍເລີຍ. ແກງຫຍັງນີ້? ແກງໄຕໄກ່. ແມ່ນ ຫົວໃຈບໍ່? ຫົວໃຈ ຫົວໃຈ. ເວົ້າຫຍັງກໍບໍ່ຖືກເລີຍເນາະ. ຫົວໃຈຫິວເຂົ້າຄືກັນ ຜົວລ້ຽງ ບຳລຸງເດ້ ບຳລຸງເດ້ເຈົ້າເນາະ ພີ່ນ້ອງເນາະ. 6 ເດືອນແລ້ວບໍ່? ຈັກເດືອນແລ້ວ? ຮະ? ຈັກໄດ້ຖາມເພິ່ນພຸ້ນແຫຼະ. ຈັກເດືອນພຸ້ນນະ? ຍັງວ່າຖາມເຈົ້ານີ້ນະ ທ້ອງຈັກເດືອນແລ້ວ? ບໍ່ໄດ້ ບໍ່ໄດ້ ມີເລື່ອງກັນ ວ່າ 6 ເດືອນ ພັດເດືອນໜ້ານີ້ພັດໄດ້ ອາດຈະຈົບແນວເລື່ອງໃໝ່ນີ້. ໂອ້ຍເນາະ. ເຂົາເໝືອນທີ່ນີ້ແຫຼະ. ໃນລົດນະມີຢູ່ນະ ລາບຊີ້ນ. ເອົາມາໃຫ້ໃນຖົງໜຶ່ງກັບຕົ້ມໄກ່. ລາບຊີ້ນ. ແມ່ນ. ຕົ້ມໄກ່. ອ້າຍກໍບໍ່ມີຫຍັງມາຕ້ອນນະເນາະ ເອີ້ນລູກ. ອ່ະ ຂອບໃຈ ຂອບໃຈ ຂອບໃຈ. ເອົາໃຫ້ນ້ອງເພິ່ນເດີ. ໂອ້ ແມ່ນບໍ່? ນົມກັບຂະໜົມເນາະ ບຳລຸງເດີລູກເດີ ກິນນົມໄດ້ກະຊອຍ ບຳລຸງ ແມ່ມັນ ອັນນະ ລູກຈະໄດ້ແຂງແຮງ. ກິນນາງເຂັ້ມ ກິນເປັນຕາແຊບດີເນາະ. ບໍ່ໄດ້ກິນເຂົ້າແຕ່ເຊົ້າ. ປ້າ ບໍ່ໄດ້ກິນເຂົ້າແຕ່ເຊົ້າພຸ້ນ. ກະຕ້ອງກິນຕິ ເພື່ອລູກໃນທ້ອງ. ແມ່ນໂຕເອງ. ກິນມື້ເຊົ້ານີ້ກະໄປເອົາຖ້ວຍມາໃສ່ບັດນີ້. ເດ້ ໃສ່ອັນນັ້ນຫັ້ນ. ລາບຊີ້ນ. ໄປເອົາຖ້ວຍເອົາຈານມາໃສ່ລູກໄປ. ມາເຫັນກະຊ່ຳອີ່ຫຼ້າເນາະ ຕົນໂຕນະ ຊ່ຳແຂກນ້ອຍ. ຊ່ຳແລ້ວ ເພາະວ່າເຫັນພໍ່ບ້ານໃຫຍ່ ພໍ່ບ້ານແກງເຫັດນະ ວ່າຮອດບໍ່ 12 ປີນີ້ ນ້ອຍດີເນາະ. ຊິຢູ່ປະມານນີ້ແຫຼະເນາະ ຊິຢູ່ລາວໆ 13 ໄປ 12 13. ກະຄິດວ່າແບບນັ້ນແຫຼະ ເອື້ອຍກະໄດ້. ວ່າຕອນເຮົາເຂົ້າໄປແລກກໍປະມານ 9 ປີເນາະ 8 ປີ 9 ປີເນາະ. ກະຊິລື່ນອີ່ຫຼ້າປະມານ 2 ປີນີ້ແຫຼະ 2 ປີ 3 ປີນີ້ແຫຼະ ປະມານນັ້ນນີ້ແຫຼະ ລື່ນອີ່ຫຼ້າ. ຫຼາຍປີ. ອັນນີ້ແຫຼະທີ່ເລື່ອງລາວມັນເກີດຂຶ້ນ ທີ່ວ່າຜູ້ໃຫຍ່ເພິ່ນກະອີ່ຕົນຫັ້ນນະ ທີ່ວ່າມັນ ວ່າຈິ ວ່າຕາແຊັດບອກວ່າ ໄປແຕ່ເຊົ້າເລີຍເດີ ແຊັດມາແຕ່ 4 ໂມງ. 4 ໂມງເຊົ້າພຸ້ນ. ເພິ່ນແຊັດມາບອກນ້ອງ 4 ໂມງເຊົ້າ. ນ້ອງແປເພິ່ນໄດ້ມາຢ້ຽມມາຢາມນ້ອງ ກໍຢາກມາລ່ຳມາລາກັນກ່ອນ. ກໍເລີຍບໍ່ໄດ້ກິນເຂົ້າໃຊ່ບໍ່ລູກ? ໂຕນີ້ນະກິນບໍ່ໄດ້ ອັນນີ້ນະເປັນຂອງເອື້ອຍ ເຈົ້າກິນໂຕນີ້ ອັນນີ້ນະຂອງເອື້ອຍຄືກັນ. ອັນນີ້ເດ້ ສອງຢ່າງນີ້ຂອງກິນໂຕ ເອົາໄປເບິດຊະ ເຈົ້າແຮງເນາະ. ເອົາ ກິນ ເອົາ ແກະໃຫ້ນ້ອງກິນ ຍັງບໍ່ໄດ້ກິນເຂົ້າເຊົ້າຫັ້ນ. ແກະໃຫ້ນ້ອງກິນ ເອື້ອຍມັນເຖົ້ານະ. ອົດເອົາເອື້ອຍຫັ້ນ. ຢູ່ນຳກັນ ແຕ່ກີ້ກໍຢູ່ນຳກັນນີ້ແຫຼະ ພີ່ນ້ອງເນາະ. ແລ້ວບັດນີ້ກໍ ກິນຫຼາຍ. ຕູ້ເຢັນມີຢູ່ບໍ່ລູກ ຂ້າງໃນ ຕູ້ເຢັນ? ມີ ຕູ້ເຢັນນະມີ ແຕ່ວ່າບໍ່ມີ ໄຟ. ໂອ້ ໄຟບໍ່ມີ. ແຕ່ວ່າຕູ້ເຢັນມີອີ່ຫຼີເດ້ ຂ້ອຍເຫັນ. ເອົາເມືອເລີຍເດ້ ເອົາເມືອເລີຍ. ຕູ້ເຢັນ. ອໍ ລືມໄປວ່າໄຟບໍ່ມີເນາະ ລືມ ໄຟບໍ່ມີ. ທຸກເມືອບໍ່ໄດ້ ຢູ່ກັບຜົວໂຕສອງຄົນບໍ່ຕອນນີ້? ໂດຍ. ມີຫຍັງກໍແລ່ນຫາແຖວໃກ້. ກໍໂທຫາໄດ້ເດີ ເພາະວ່າໂຕມີເຟສບຸກຢູ່ ມີຫຍັງກໍໂທຫາເອື້ອຍ ໂທຫາ ນ້ອງດີກວ່າ ເຟສໜຶ່ງນະ. ຮະ? ໂຕນີ້ເຊື່ອງໄວ້ຊະ ເຟສໜຶ່ງນະ. ເຟສໃດ? ມີຫຼາຍເຟສແທ້. ເອົາໄປຊະ ເຟສໂຕ ດິບຫັ້ນກໍວ່າແລ້ວ ກໍຂົ້ວຍັງກິນ ແຕ່ວ່າຜູ້ກິນຕົ້ມໄກ່. ແຕ່ວ່າເອົາຮູບເບົາ ປາກະປ໋ອງເບົາຕຽງຂຶ້ນ. ໂອ້ ຈັກແຕ່ປາກະປ໋ອງຕຽງ ຍັງປິດຕຳນານໄປແຕ່ເຫິງແລ້ວ ຍັງມີປາກະປ໋ອງຢູ່. ໂທລະສັບ ໂທລະສັບມັນເປັນແລ້ວ. ສະບາຍດີ. ຢາກິນກ່ອນແລ້ວຈັ່ງເວົ້າກັນເລື່ອງເຟສເລື່ອງເພິ່ນ. ກິນໂລດ ກິນໂລດ. ຮີບກິນ. ກິນເຂົ້າເດີທຸກຄົນ. ຢາກເຂົ້າແຮງ. ກິນ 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 ກິນ. ອ້າວ ແມ່ນບໍ່ພໍບ່ວງ ເພື່ອລູກ ກິນຜູ້ດຽວ ກິນສອງຄົນກໍໄດ້ເນາະ. ມັນບໍ່ໄດ້ຈັກຫຍັງ ນ້ອຍໆໜຶ່ງຢູ່. ຕອນໃຫຍ່ເດ້ລະ. ຫາກະໃຫຍ່ໜ້ອຍໜຶ່ງ ບັດເອົາຜົວຊ້ຳເນາະ. ພໍດີຊ້ຳ ເອີຍ ຖາມແດ່ ຊ້ຳໝໍທິດໄປ. ຄິດຢາກຫຼິ້ນບໍ່? ແມ່ນບໍ່ ຊ້ຳບໍ່? ໝໍທິດຈັກປີລະ? ໝໍທິດ 13. ຊ້ຳກັນ ຊິປະມານນີ້ແຫຼະ ຊິປະມານນີ້ແຫຼະ ນ້ອງຕຸກເນາະ ຊິປະມານລາວໆນີ້ແຫຼະ 13 14 ນີ້ແຫຼະ ພີ່ນ້ອງເອີຍ. ກິນເຂົ້າກ່ອນພຸ້ນນະ ຍັງເວົ້າບໍ່ໄດ້ ກິນເຂົ້າກ່ອນພຸ້ນນະ. ແຕ່ກ່ອນຂ້ອຍຊິມາຫາຕອນແລກໆ ຕອນເຈົ້າໄປຫາຢູ່ເຕົາຖ່ານນັ້ນກໍເດ້ ຢູ່ພຸ້ນນະ ເພິ່ນວ່າກິນຫຼາຍອັນນັ້ນກໍໄດ້ ຂ້ອຍກໍທ້ວງຢູ່ ມັນແປກນະ. ມີໃຜເຮັດໃຫ້? ວ່າກິນ ເຮົາກິນຫຼາຍເດ້ ກິນຫຍັງກໍແຊບ ແມ່ນຢູ່ ແຊບກະ ມັນປ່ອງ ມັນຕ່າງກັນເນາະ. ຕອນຍັງບໍ່ໄດ້ປ່ອງ ທ້ອງໂຊນກັບທ້ອງອັນນັ້ນ ມັນບໍ່ໄດ້ຄືກັນເດ້. ຕອນເຮົາມາ ມັນກໍເກືອບຈະປ່ອງແລ້ວແຫຼະ ແຕ່ມັນອອກແນວກຶ່ງໆປ່ອງແລ້ວນະ. ຕອນເຮົາມາຫັ້ນ ຕອນຊ່ວງຂາຍດິນນີ້ ເພິ່ນເຊື່ອນະ ເພິ່ນວ່າເພິ່ນຊື້ແນວມາແຕັດແລ້ວ ມັນບໍ່ມີ ເພິ່ນວ່ານະ. ຍ້ອນໜັງແຫຼະຄົນລະມື້. ມາຕອນຂາຍດິນເຮືອນ ແລ້ວກໍມາເອົາເງິນມາເດ້. ມັນຄອດຫັ້ນນະ. ເປັນຫຍັງ? ນັ້ນແຫຼະ ພໍເດັກນ້ອຍຄອດ ບໍ່ລູກບໍ່ເປີດໄປ. ໂດຍ. ບໍ່ເປີດແທ້ ບໍ່ເປີດແທ້ຊ່ຳນີ້. ປາດຜ່າຕັດອອກເລີຍ. ວ່າບໍ່ເປີດແທ້ ເພາະວ່າມີ ທາງທີ່ດີບໍ່ຕ້ອງ ມີອັນນ້ອງອັນນັ້ນ ອາຍຸ 17 ປີກໍຍັງໄດ້ໄປຜ່າ. ແມ່ນໆ ມັນບໍ່ເປີດ ຄົນອາຍຸ 17 ປີ ຢ່າງຂີ້ລ້າຍຫັ້ນ 20 ຂຶ້ນໄປ. ເດັກນ້ອຍນະ ມົດລູກບໍ່ຢາກເປີດ. ຂີ້ລ້າຍຫັ້ນ 20 ຂຶ້ນໄປ. ເພິ່ນວ່າ 20 ປາຍ ເພິ່ນວ່າປີນີ້ວ່າ ແຕ່ລະມື້ເຮົາບໍ່ໄດ້ຢູ່ເຮືອນ ວ່າໄປຕັດອ້ອຍເທື່ອລົ້ມເດ້ຊະ. ບໍ່ຕ້ອງໄປດອກ. ແກ່ແລ້ວ. ຢູ່ຊ່ວງກະກຽມແລ້ວລູກເອີຍ. ຊ່ວງຈຸຂ້ອຍມາເດືອນຫຍັງກໍມາຕອນນັ້ນ. ປະມານຢູ່ 2-3 ເດືອນນີ້ແຫຼະ ເພາະວ່າເຮົາມາເຮົາກໍຮູ້ເນາະ ວ່າທ້ອງເພິ່ນໃຫຍ່. ນາງນ້ອຍອິນເດຍນີ້ຈັກປີເອີຍ? 12. ໂອ້ ຊິໄດ້ເລຍກັນ ກິນປະມານນີ້ແຫຼະ ກິນນຳນ້ອງນີ້ນະ 13-14 ນີ້ແຫຼະ ນ້ອງເພິ່ນ ເຫັນເລົ່າເດົາຕາມນີ້ນະ ກໍຊິຍ່ານນີ້ແຫຼະ. ບໍ່ຈັກຫຍັງອີ່ຫຼີເລີຍ ບໍ່ໄດ້ສາຍແຮງອີ່ຫຼີ. ນ້ອງເພິ່ນກຳລັງມາ ພໍ່ແມ່ພີ່ນ້ອງກິນ ເພິ່ນໄປຈັກເຮັດກັນໄປໄດ້ນະ ໄປເຮັດຢູ່ໃສ ແທ່ງຖາມຕົວນີ້. ເອົາຕອບອັນນີ້ ອັນນີ້ກໍເອື້ອຍຢາກຮູ້ຄືກັນເດ້. ຖາມເຮົາກິນເຂົ້າ ເອີ ກິນເຂົ້າກ່ອນ ເພາະວ່າເອື້ອຍກໍນອນຢູ່ເຮືອນບັດນີ້. ເອີ ໄປລັກຢູ່ໃສ ຢູ່ສູ່ປ່າບໍ່ ຫຼືຢູ່ດອນບໍ່ ຫຼືໃສ ກ່ອນຫັ້ນບໍ່ນະ ກ່ອນ ເນາະ ເອີ ນ້ອງເຕຢູ່ເຮືອນຢູ່ບໍ່ເຈົ້າຕອນນັ້ນ? ຢູ່ ກໍແບບຢ້ານລັກລົມກັນນັ້ນນີ້. ບໍ່ໄດ້ເຫັນມາຫາກັນບໍ່? 6 ເດືອນບໍ່ທ້ອງຕອນນີ້? ມາກໍເນາະ ຄັນແມ່ນວ່າມາກໍເປັນອາວຕົວເອງ ຜິດສັງເກດຫຍັງແຫຼະ. ເອີ ຕາດອງເນາະ ຕາດອງມາຫາເດ້ ມັນໂດດເນາະ ມາເຮັດກັນແບບ ນ້ອງເອື້ອຍເອົາ ເອື້ອຍເອົາອ້າຍ. ໂດຍ ແນ່ນອນດີແຕ່ໂຕ ມັນກະ ເນາະ ຮັກມັກກັນເຂົາກໍໄດ້ເນາະ. ເອີ ຫ້າມຟ້າຫ້າມຝົນ ຫ້າມຟ້າຫ້າມຝົນບໍ່ໄດ້ ກະແມ່ນ ກະເວົ້າຄວາມທີ່ຈິງເນາະ ແຕ່ບູຮານເພິ່ນເວົ້າມັນກະເປັນໄປບໍ່ໄດ້ ແລ້ວກະຄືແບບນີ້ແຫຼະ ຄືເຮົາເຫັນ ອ້າຍນ້ອງແມ່ນບໍ່? ອ້າຍນ້ອງບໍ່? ໃຜ? ນ້ອງພັດໄຊບໍ່? ໃຜກັບໃຜ? ສອງຄົນນີ້. ເອີ ໂຕຈະກິນເຂົ້ານັ້ນ ໂຕຈະແວວ ເວົ້າໄປຫາຜູ້ບ່າວ ເບິ່ງມາຂະໜາດທ້ອງກຸ້ງ ມັນໂພດນີ້ດອກ. ຄືບໍ່ຄືແກໂຕກິນເຂົ້າຫັ້ນ ຈະເວົ້າວ່ານອກເລື່ອງ ຕິດຖາມໂຕຍັງບໍ່ໄດ້ຕອບເລີຍ. ຕອບເດ້. ເອີ ວ່າໂຕໄປນອນນຳກັນຢູ່ໃສ? ເຮົາກໍຮູ້ປະຈັກແລ້ວ. ບໍ່ຍັງ ບໍ່ຈັກເດ້ ມັນປຸ້ງຢູ່ໃນທ້ອງ. ເອີ ໂຕຈັກຢູ່ບໍ່ໄດ້ວ່າໂຕທ້ອງ? ບໍ່. ເອົ້າ ໂຕເອົາດີໆໄດ໋ຕຸເອີຍ ໂຕບໍ່ເອົາດີ ໂຕຈະເຮັດດິນໄດ໋. ເວົ້າດີໆນະ ບ່າວຖາມຫາ. ໄດ້ລູກນະ ອັນນີ້ກໍບໍ່ເຄີຍໄດ້ຄືກັນ ຊິບອກມຶງ ໄດ້ລູກນະ ບໍ່ແມ່ນເລື່ອງງ່າຍໆ ເພື່ອໄດ້ອອກມາແພມເພີດ ເຂົ້າ ນົມ. ຍັງບໍ່ຕ້ອງເວົ້າເລື່ອງ ຢ່າເວົ້າເລື່ອງເພີດ ເວົ້າເລື່ອງໂຕທີ່ມັນອອກໄດ້ຫຼືບໍ່ໄດ້ນີ້ນະ ຕອນນີ້ນະ ບໍ່ແມ່ນເວົ້າຫຼິ້ນໄດ໋ ນີ້ນະ. ມີແຮງເບັ່ງລູກຢູ່ບໍ່? ເພາະວ່າມົດລູກບໍ່ເປີດອັນຕະລາຍເດ້ ລາງເທື່ອບໍ່ຮູ້ໜ້າຮູ້ຫຼັງ ຜົວພັດກຸມຢູ່ແຕ່ໃຫ້ເບັ່ງໄດ້ຢູ່ແຕ່ເຮືອນນີ້ ສົມມຸດວ່າເນາະ ບໍ່ຍອມພາໄປໂຮງໝໍນີ້ອັນຕະລາຍເດ້. ໄປໂຮງໝໍ. ໄປໂຮງໝໍ ເງິນເດ້ ເຈັບແລ້ວພາໄປໂລດ ໃຫ້ຜົວພາໄປ ໃຫ້ໃຜພາໄປກໍໄປ. ລືມແລ້ວວ່າຕົວທີ່ຄືວ່າຕອນນັ້ນນະ ໄປໂຮງໝໍຕິວ່າມັນເຈັບທ້ອງນະ ບໍ່ມີເງິນນີ້ແລ້ວວ່າ ບໍ່ມີເງິນກັບຜູ້ນີ້ເລີຍວ່າໄປຢືມມາກ່ອນ ບໍ່ມີຫວັງຢືມວ່າ. ຕ້ອງຊິເປັນຜູ້ຊາຍລູກລາວ ແມ່ຍິງ. ຮູ້ແລ້ວ ແມ່ຍິງບໍ່? ຕວດແລ້ວບໍ່? ເຮັດໄດ້ຈັງ ໄປກັບບ່າວແສນເດ້. ເພິ່ນເວົ້າວ່າເພິ່ນນອນຝັນແມ່ເພິ່ນມາເກີດນຳ. ເຮັດລະ. ເຮັດແລ້ວບໍ່? ຕິງເອົາເງິນໃຫ້ ເຮັດເດ້. ເຮັດຫຍັງ ເຮັດຕົ້ນບໍ່? ປາເຂົ້າປາປາ. ຮະ ຕາມຄວາມເຊື່ອຄວາມຄິດຂອງເພິ່ນແຫຼະ ເພິ່ນຮັບເອົາແມ່ເພິ່ນມາຢູ່ນຳ. ຢູ່ກໍໃຫ້ອອກງ່າຍເດີ ໃຫ້ອອກຍາກໄດ໋. ໃຫ້ແຜ່ລູກແຜ່ເຕົ້າແດ່ເນາະ ໃຫ້ແຜ່ແມ່. ອ້າ ບໍ່ເຫັນຫຼາຍປີແລ້ວເດ້ພີ່ນ້ອງ. ນ້ຳກິນເຮົາເບິດລະ. ຄົນຢູ່ນີ້ນະ ຮູ້ຈັກຊື່ໃຜແດ່ ລືມໄປແລ້ວວ່າ ໃຜຫັ້ນ? ບ່າວສາລະວັນ. ບ່າວສາລະວັນ. ແບບວ່າຊື່ນັ້ນນະຊື່ຫຍັງ? ກໍແມ່ນບ່າວສາລະວັນຊື່ຫຍັງ? ແລ້ວກໍບ່າວສູງ. ບ່າວສູງ. ບ່າວຍາວ. ອັນນີ້ໄດ້ຈັບກ້ອງຊື່ ກໍຮູ້ແລ້ວຊື່ແລ້ວເນາະ. ຊິບໍ່ຈັກປານໃດດອກ. ບັດສອງຄົນນີ້ນະ ແຮງໄກເນາະ. ແຮງໄກ ແຮງງາມ ແຮງງາມ. ເອົາເດ້ນີ້ ຜູ້ນີ້ເດ້ຊະນີ້ນີ້. ບ່າວຫຍັງນີ້? ໃຜ ໃຜຖົງນະ ເບິ່ງແດ່ຖົງນັ້ນນະ ຮູບແບບ ບໍ່ຮູ້ຈັກອັນນີ້. ລາວວ່າລາວຊິເປັນ ໂອ້ ຍັງບໍ່ຮູ້ຈັກ ລາວຄຽດເລີຍໂຕນີ້. ບ່າວຈັນ. ໂອ້ ແຮງງາມ. ກຳລັງເປັນ ສາມຄົນຢູ່ນະ. ໃຊ່ ອັນນີ້ກໍບ່າວສາລະວັນ ບ່າວຍາວ ບ່າວຈັນ ບ່າວຕຽງ ສາມຄົນ. ສາມຄົນ. ເອົ້າ ອັນນີ້ກໍ ມາກັບບ່າວຕຽງເນາະ. ອັນນີ້ມາກັບບ່າວຕຽງ. ສຸດດີເນາະ. ໂຕກິນເຂົ້າແລ້ວຊະ ເຕັມໄປ ບໍ່ໄດ້ລົງອີກ. ອີ່ຫຼີເດ້ ເລື່ອງຈິງເດ້ພີ່ນ້ອງເອີຍ. ປວດຫົວຕັ້ງແຕ່ມື້ວານມື້ຊືນນີ້. ຕາມເບິ່ງນ້ອງເພິ່ນອີກເນາະ. ເປັນຫ່ວງນີ້ແຫຼະ ການ 9 ໃຫ້ 6 ເດືອນເນາະ ຍັງອີກ 3 ເດືອນເນາະ. ດຶງໄດ້ເວົ້າດີວ່າ 6 ເດືອນ. ປ້າ ເຈັບທ້ອງໂລກນີ້ ມັນບໍ່ມີຄວາມແນ່ນອນເດີຕຸກເດີ ຈຶ່ງຊິບອກຕົວເດີ. ໂດຍຈະໄປເວົ້າວ່າຮອດພຸ້ນຮອດພີ້ແລ້ວມັນໄດ້ບໍ່? ໄປອີກໄປໝໍ. ຄືມັນສາມາດເຈັບໄດ້ທຸກມື້ແຫຼະ. ຖ້າມື້ໃດເຈັບແລ້ວໂຕແມ່ນໄປຫາໝໍຢ່າງດຽວ. ແຕ່ບໍ່ຊັ້ນອັນຕະລາຍແຮງ. ບາງຄົນກໍຄອຍກຳນົດກໍມີ. ແມ່ນ ຄືນ້ອງເຈນນີ້ເດ້ 8 ເດືອນ. ແຕ່ກະກຽມໄວ້ຫັ້ນແຫຼະ. ກະກຽມຕົວໄວ້ໂລດ. ໝໍເຂົານັດແບບໃດ? ນັດແບບໃດ? ຈັກເດືອນລະ? ເດືອນໜຶ່ງເທື່ອໜຶ່ງ ເດືອນໜຶ່ງເທື່ອໜຶ່ງ. ເອໂກບໍ່? ແມ່ນຢູ່ ອັນນັ້ນເພິ່ນນັດໄປເອໂກ ແຕ່ວ່າ ເວົ້າງ່າຍໆ ເຈັບທ້ອງອະ ທ່ຽງຄືນກໍໄປທ່ຽງຄືນໂລດ. ຖ້າໂຕເຈັບແລ້ວໂຕໄປ. ນີ້ພີ່ນ້ອງ ນ້ອຍກໍນ້ອຍ ກໍຊ່ຳໝໍນີ້ກໍຍັງຊິ ໂອ້ ແມ່ນ ກໍເຖົ້າແລ້ວ ໂອ້ ແລ້ວ ປະສົບການມັນຈະພໍແລ້ວດຽວນີ້ ສຸດໆ ກໍເປັນຂອງມູນຂອງມັງນີ້ນະ ຄຳວ່າເນາະ ເປັນມໍລະດົກຕົກທອດນະ. ຫາຍຫ່ວງຢູ່ເນາະ. ບໍ່ຍາວກໍເວົ້າເກີນວ່າເຖົ້າເລີຍ. ບໍ່ ກໍຍັງ ເນາະ ຍັງມີແຕ່ ແຕ່ວ່າ 20 ປີວ່າເຖົ້າ ແລ້ວ ໃນຫ້າງມະຫາສະເໜ່. ເວີຍ ສຽງນີ້ເປັນລົມເປັນແລ້ງພຸ້ນນະ ຫວານຈ້ອຍ. ແຕ່ເຮົາສາມຄົນສີ່ຄົນ ລົມໜາວເຕັມທີ່. ເຂົ້ານ້ຳນ້ອງເພິ່ນເດ້ ສະຍັງມີຢູ່ມີກິນຢູ່ບໍ່ເນາະ? ເຂົ້າເດ້ນະ ຍັງເຫຼືອບໍ່ຫຼາຍ. ໄດ້ເງິນຊຸດນີ້ກໍຄື ບໍ່ຕຸກ ເບິ່ງແມ່ຊິຖາມວ່າ ອັນຜົວໂຕຫັ້ນກໍໄປຫາເງິນນຳກັນບໍ່? ໄປຕັດອ້ອຍໄປນຳກັນບໍ່? ໄປປູກອ້ອຍ. ໄດ້ເງິນແລ້ວ ໄດ້ແລ້ວ ເອົາມາໃຫ້ໂຕເກັບບໍ່? ເກັບໄດ້ເທົ່າໃດແລ້ວເງິນຫັ້ນ? ດຽວນີ້ນະ ແມ່ນ ໄດ້ຈັກລ້ານແລ້ວ? ເພິ່ນເອົາໃຫ້ເດ້ ຈຶ່ງຮູ້ເດ້ວ່າໃຜເອົາໃຫ້ໂຕ. ໂຕເວົ້າມາເບິ່ງ ຍັງເຫຼືອເທົ່າໃດເງິນ? ເວົ້າຕົງໆ ເງິນນັ້ນນະ ໄປແລ່ນໃບນັ້ນນ້ອງໃຫ້ ໃບຫຍັງ? ໃບນັ້ນແຫຼະ ໄປແລ່ນແລ້ວ. ປູເນາະ ປູເຮົາໄປແລ່ນ. ປູໄປແລ່ນ. ຍັງໄດ້ນະບໍ່ບັດນີ້? ຍັງ. ເບິດເທົ່າໃດໃບນີ້? ນ້ອງກໍບໍ່ຮູ້ ນ້ອງໃຫ້ແຕ່ເພິ່ນ 2 ລ້ານແລ້ວ. ຮະ? 2 ລ້ານພຸ້ນໃບໃຫຍ່. ອີ່ມເລີຍເຮົາ. ບໍ່ແມ່ນ ຈັກເທົ່າໃດແຫຼະ. ເວົ້າດີໆ. ເອົ້າ ເວົ້າດີໆ ລູກ. ຈັກຮອດເງິນຮອດຄຳ. ຈັກຮອດເງິນ. ເຮົາກໍລືມໄປເດ້. ນັ້ນແຫຼະ ຊິເວົ້າໃຫ້ຟັງ ເຮັດຫຍັງຫຍັງບໍ່ປຶກສາເອື້ອຍ. ຊ່າງວ່າເຮົາກະ ເຮົາເຈັບທ້ອງມື້ນັ້ນນະ ເຮົາໄປຫາໝໍກະເບິດ 3 ແສນ. ເປັນອະໄລຈັ່ງເຈັບທ້ອງ ອັນຕູ້ລົ້ມບໍ່? ບໍ່. ເອົາ ຢູ່ບໍ່ຢູ່ກໍເຈັບ. ມັນຂວາງ. ແມ່ນບອກມື້ດຽວໂຕວ່າແມ່ນວ່າເຈັບທ້ອງກໍໄປທີ່ແລ້ວວ່າບໍ່ມີເງິນນະ ມື້ນັ້ນບອກ. ຄົນລະມື້ ເປັນແສນທ້ອງ. ຍັງເຫຼືອເທົ່າໃດເງິນນຳໂຕໂຕນີ້? ເອົາໂຕຍັງເຫຼືອໂລດ. ຍັງເຫຼືອບໍ່? ເບິດເລີຍ. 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 ໂຕເຮັດຫຍັງເງິນບັກເທົ່າໃດລະ? ເງິນ 4 ລ້ານ. ຊື້ເຂົ້າເດ້ນ້ອງກະ ຊື້ເຂົ້າມັນກໍບໍ່ເບິດ ຊື້ເຂົ້າຈັກສອບ ເງິນໄດ້ຫ້າສອບຫົກສອບບໍ່? ຊື້ກິນນີ້ແຫຼະ. ຊື້ກິນບໍ່ ມັນເບິດມື້ລະ 2 ລ້ານບໍ່? ບໍ່. ຮະ ເອົາຕົງໆ ເບິດແລ້ວ. ແມ່ນແລ້ວແບບນີ້ເນາະ. ສົມມຸດ ມີແຕ່ວ່າໃຫ້ແຕ່ວ່າບໍ່ໄດ້ຊື້ກິນເລັກໆນ້ອຍໆຫັ້ນກ່ອນ ຖ້າມີເນາະ. ແຕ່ບໍ່ຕຽງກໍບໍ່ມີແລ້ວ ຕອນນີ້ເວົ້າຊື່ເລີຍ. ເວົ້າເພື່ອຂະໜົມກັບນົມຫັ້ນແຫຼະ ອ້າຍກໍເດີລູກເດີ ມື້ນີ້ມາຢ້ຽມມາຢາມ. ຄືວ່າມີຜູ້ຊົດຊ່ອຍເພິ່ນເລື່ອງບໍ່ ເລື່ອງອະນາຄົດຫັ້ນນະ. ໂດຍ. ມີແຕ່ວ່າຖ້າມີຜູ້ໃຫຍ່ເພິ່ນຊ່ອຍເພິ່ນຫຍັງກໍເກັບໄວ້ກ່ອນ. ຕາມນັ້ນແຫຼະ ມອງເຫັນແລ້ວພີ່ນ້ອງ. ເຮົາໃຫ້ເນາະ ບໍ່ຕ້າມອບໃຫ້ 4 ລ້ານ ບໍ່ເຫັນໜ້າເຫັນຫຼັງເລີຍ ຫາຍແວັບ. ໄດ້ເຂົ້າຈັກສອບຕຸ? ຢ່າລະ ຢ່າລະ ບໍ່ຖາມວ່າສໍ້ນ້ອງກໍຍັງບໍ່ໄດ້. ຢ່າລະ ໃຫ້ອັນນັ້ນເພິ່ນ ມີແຕ່ໂຕກໍຄຸຍກັບນ້ອງແນວໃດກັນ ເພາະວ່າໂຕຊິໄປແນວໃດມາແນວໃດກໍຄຸຍກັບນ້ອງ. ຮັກແພງກັນເດີ ເນາະ ເບິ່ງແຍງກັນ ຄອຍ ເອື້ອຍໂຕກໍຊິລົງພຸ້ນແຫຼະ. ຕິດຕໍ່ມາເບິ່ງນ້ອງເລື້ອຍໆແດ່ ເຈົ້າກໍໄດ້ເນາະ ຖາມ ເອົາເບີກັນໂລດ ແຕ່ເອົາເບີກັນໂລດລູກເອີຍ. ເອົາເບີ ບໍ່ຕ້ອງເອົາເຟສ ບາງທີເຟສມັນຊິໂທອາດຊິບໍ່ຕິດ ແລ້ວເອົາເບີໃຫ້ນ້ອງ ແລ້ວເຈົ້າກໍເອົາເບີນ້ອງ. ເບິ່ງກັນໄດ້ຊຸມເຈົ້າເນາະ ມີກັນເທົ່ານີ້ຊ້ຳ. ເອີຍ ນ້ອງເຮົາບໍ່ເບິ່ງຍາມມັນຈຳເປັນເນາະ ມັນກໍຊິເບິ່ງຍາມໃດ. ແມ່ນ ລູກເຕົ້າຫາໃໝ່ໄດ້ ອ້າຍນ້ອງຫາໃໝ່ບໍ່ໄດ້ ພີ່ນ້ອງ. ເງິນຄຳເຮົາຫາມື້ໃດກໍໄດ້ ແຕ່ເອື້ອຍນ້ອງນີ້ມັນຫາກັນຍາກໃດ໋. ມີແຕ່ບອກນ້ອງ ຊິບອກຫຍັງກໍບອກນ້ອງເຈົ້າຫາ ຜູ້ເປັນເອື້ອຍ. ເຈັບທ້ອງເຈັບຫຍັງກະໂທຫາບ່າວຕຽງ ໂທຫາໃຜກໍໄດ້ ເພາະວ່າເອື້ອຍກໍຢູ່ໄກເດ້ ເອື້ອຍຢູ່ລົງໃຕ້ ກໍໂທໄດ້ ບໍ່ແມ່ນວ່າໂທໄດ້ ແຕ່ເອື້ອຍຄືຊິມາ ມາກໍມາບໍ່ໄດ້ ວ່າເອື້ອຍໄປໄກເດ້. ບໍ່ແມ່ນວ່າເອື້ອຍນີ້ຊັງນ້ອງຊັງນຸ່ງ ບໍ່ເຄີຍຊັງນ້ອງຊັງນຸ່ງ. ນ້ອງອີ່ເວົ້າໃດກໍນ້ອງຄືເກົ່າ ຊົ່ວກະນ້ອງເຮົາ ດີກະນ້ອງຄົນອື່ນ ເຮັດຈັ່ງໃດ? ກູວ່າມຶງຊົ່ວບໍ່ ຫຶ ມຶງກໍບໍ່ໄດ້ຊົ່ວ ກູກໍແບບເຫັນມຶງນີ້ແຫຼະ ມຶງກໍຢູ່ແບບນີ້ ກໍແມ່ນຢູ່ນຳເຂົາ ມຶງກໍຕ້ອງຟັງທາງນີ້ແດ່ ຟັງທາງນັ້ນແດ່ ບໍ່ແມ່ນວ່າມີແຕ່ວ່າຟັງທາງດຽວ ຝ່າຍດຽວ ມັນບໍ່ແມ່ນ. ມີຫຍັງເຮົາກໍຮັກແພງກັນຄືເກົ່າ ນ້ອງນຸ່ງ ຊິມີໃຜແບບນີ້ແລ້ວ ອ້າຍກໍພໍນັ້ນ ພໍ່ກໍໄປແບບນັ້ນ ຊິມີໃຜ ຄືມຶງຢູ່ພີ້ ມັນກໍເບິ່ງໂຕເອງແລ້ວບາດນີ້ ເບິ່ງກັນເອງ. ຊິລົງໃຕ້ເດ້ ຈັກມື້ໃດແດ່ຊິໄດ້ມາ ບາດນີ້ນ້ອງກໍເຮັດບຸນນຳອີ່ແມ່ພຸ້ນແຫຼະ ບຸນອີ່ແມ່ຊິມາຫາໃໝ່. ຊິມາດອກເຮົາກໍ ມື້ໃດໄດ້ລູກອະ ໂທບອກເອື້ອຍນຳ. ເງິນຄຳກໍເກັບໄວ້ແດ່ ເງິນຄຳກໍໄປໃຊ້ ແບບນີ້ນະ ຄັນແມ່ນວ່າເຈັບປຸບ ບໍ່ມີເງິນໄປ ຊິເປັນໄປບໍ່? ໂທໄປໂລດເດີ ໂທຕິດໃຜແລ້ວເອົາຜູ້ນັ້ນ. ພໍ່ແມ່ ເອື້ອຍນ້ອງ ມັນໂຕຕິດຕໍ່ຍາກ ກໍຕິດຕໍ່ຫາຄົນອື່ນນີ້ແຫຼະນີ້ ເຕັງ ຫຼືໃຜກໍໄດ້ ບໍ່ຍາກ ບໍ່ຈັນ ໃຜກໍໄດ້. ໂດຍ. ແຕ່ມັນໂທຫາໄດ້ ໂທວ່າເຮົາເຈັບທ້ອງບໍ່ໄຫວແລ້ວ ພາໄປຫາໝໍນີ້ ແຄ່ນັ້ນແຫຼະ. ໄດ້ເຕັງຊິບອກກັນເອງ. ແຕ່ຈະເຮັດໄດ້ ຢ້ານເປັນແບບແມ່ຕົວໃດ ຕົວເບິດເລືອດໄດ້ ໄດ້ແຕ່ຕາຈ່ອຍນີ້ແຫຼະ ພີ່ນ້ອງເອີຍ ບ່າວຕຽງໄປຫາມື້ວານນີ້ແຫຼະ. ກະຄອບຄົນປາກໜັກປາກແຂງ ບໍ່ຢາກບອກໝູ່ມີຫຍັງ ກະຈັກຄືເປັນຫຍັງແລ້ວ ບ່າວຕຽງກໍບໍ່ເຂົ້າໃຈ ຢ້ານບໍ່ມີເງິນບໍ ຫຼືແນວໃດ ກະໃຫ້ເມຍຢູ່ຫັ້ນແຫຼະ. ໝໍນີ້ກະໄປເຮັດງານບໍ່ຕອນນັ້ນ? ແມ່ນ ໄປຊ່ວຍຫຍ້າໝາກແຕງ. ແລ້ວບໍ່ຈັກຫຍັງ ມານີ້ແມ່ຮຽບຮ້ອຍເບິດແລ້ວ ໄປ ມີແຕ່ຜູ້ນ້ອຍນີ້ແຫຼະນີ້ ແບບຍັງຊິບໍ່ເກືອບເຫັນໜ້າແມ່ ເພາະວ່າຊິເອົາເຂົ້າໂລງເລີຍ. ໂຍ ຄົນຕາຍມີແຮງເນາະ ຕາຍມີແຮງ ເພິ່ນມາຢູ່ເຮືອນ ເພິ່ນກໍບໍ່ໃຫ້ຢູ່ ເພາະວ່າໄປເອື້ອຍຂອງຊາວນາງແຫຼະ ພາກັນຢູ່ໄປຮອດສຸກສາລາ. ໃສ່ລໍ້ຕີນດຽວ ລໍ້ນັ້ນ ລໍ້ຍູ້ ລໍ້ທີ່ອັນຊ່ອງຕີນນີ້ແຫຼະ ຍູ້. ເພາະວ່າຄັນຊິໃຊ້ລົດຈັກມັນກໍໄປບໍ່ໄດ້ເນາະ ບ່າວຍາວ ເພາະວ່າຄົນມັນເບິດສະພາບແລ້ວເດ້. ເຮົາກໍຕ້ອງອາໄສແບບນັ້ນ ມັນບໍ່ແມ່ນລົດໃຫຍ່ ຊິໄປຄຶ່ງກັນຈັ່ງໃດ ມັນແບບ ມັນທໍລະຫົດແຮງດີເດ້. ຄືແຕ່ວ່າເຫັນພາບ ຄິດພາບຊື່ໆກໍ ນີ້ແຫຼະ ສຸກໃສ່ລໍ້ ນີ້ ຜູ້ເຫັນແບບວ່າເຫັນເຕັມຈໍນີ້ ຈົນບໍ່ຢາກເວົ້າເລີຍ. ແລ້ວຫຼັງຈາກທີ່ເສຍຊີວິດໄປແລ້ວ ເວົ້າຂໍໂທດພີ່ນ້ອງເອີຍ ແລ້ວກໍເອົາໃສ່ ໃສ່ເຈົ້າຂອງ ແມ່ນ ຖັງກໍຍັງບໍ່ມີ. ແບບຕຽງນີ້ ເຂົາວ່າກັບເຈົ້າຂອງມັນນັ້ນກັນນະ ແຕ່ລະມຸມ ໂອ້ຍ ເຫັນແລ້ວກໍອີ່ຕົນນະ ທາງນີ້ກໍໄຫ້ແຊວຊະຢູ່. ສຳລັບຄອບຄົວນີ້ ຈັກເບິດເລີຍ ຕັ້ງແຕ່ຕົ້ນເລີຍຕິ. ຄິດວ່າຂ້ອຍຢູ່ຕິດກັນຍັງບໍ່ຮູ້ຈັກ ຈົນມາແຕ່ຫາເຫັດຈັ່ງຮູ້. ໂດຍ ກໍຊິຮູ້ຫັ້ນລະ ຍິນສຽງເພິ່ນອັນນັ້ນ ບອກນ້ອງຕຸກເຈືອ ແລ້ວກໍ ກອດສັ່ງລາກັນ. ເມື່ອແນວໃດກໍມີແນວກໍເວົ້າກັນເດີ ມີແຕ່ນັ້ນກໍ ແພງກັນຄືກັນແຫຼະ ຕຸກກໍເລີຍ ເອື້ອຍກໍໄດ້. ຮັກແພງກັນເດີ ບໍ່ໃຫ້ ໃຫ້ຄຽດກັນ. ເອື້ອຍນ້ອງກັນ. ນີ້ກໍຊິເມືອແລ້ວບັດນີ້ຕຸກ ເພາະວ່າມື້ອື່ນຊິລົງໃຕ້ອີກ. ກໍຊິເມືອເບິ່ງໂຕເອງ ກໍຮັກແພງກັນຄືເກົ່າ ເອື້ອຍນ້ອງເຮົາມີເທົ່ານີ້ ມຶງໄດ້ແພງຢູ່. ເອົາ ວ່າໃຫ້ແສນໜຶ່ງໄວ້ຊື້ຢູ່ຊື້ກິນເດີ. ຂອບໃຈເອື້ອຍເພິ່ນແດ່ ທັງເອື້ອຍສຸຢາບໍ ສຸຢາ ເບິ່ງກ່ອນ ຊື່ຫຍັງເກາະ ເບິ່ງອັນນັ້ນກ່ອນ. ໄດ້ກະກຽມແລ້ວ ອີກ 3 ເດືອນໜຶ່ງ ບໍ່ຄືບໍ່ຮອດກຳຈັກເນາະ. ກະກຽມເລື່ອງຫຍັງ ເລື່ອງຫາເບິ່ງທີ່ວ່າຄົນໃກ້ຄົນຄຽງນະເນາະ ທີ່ວ່ານັ້ນ ສຸພາ ມີລົດມີລາງ. ສຸພາວັນ ຝາກຂອບຄຸນ ຂອບຄຸນເພິ່ນແດ່ລະ. ຂອບຄຸນເດີແມ່ ທີ່ຝາກເງິນມາໃຫ້ລູກ ຝາກມາໃຊ້ໜີ້ຂ້ອຍກັບແມ່ເຖົ້າພັນເຖົ້າເດີ ສາທຸ. ມີແຕ່ເອົາໃຫ້ເທື່ອເລັກເທື່ອນ້ອຍໄວ້ກິນ ໄວ້ຊື້ກິນ ເອົາໃຫ້ຫຼາຍກໍບໍ່ຍັງ ເບິ່ງຄັກໆ. ເຂົາຍັງ ໄປ ມີແຕ່ນັ້ນແຫຼະ ບໍລິຫານຈັດການເງິນຍັງບໍ່ເປັນນະ. ບໍລິຫານ ອັນນີ້ຂອງລະບ່າວ ຢ່າໄປຊື້ລິມລອຍເດີ. ອັນນີ້ຂອງລະບ່າວ ເອົາ ຊ່ອຍອີກແຮງໜຶ່ງເດີ ນ້ອງລະ. ໂອ້ ຫັ້ນເດ້ ໄດ້ຫຼາຍແສນເລີຍເດ້. ໂມ ທະນາປັດໄຈ ເອົາ ບໍ່ແມ່ນວ່າເຫັນເງິນແລ້ວກະຊື້ມົ້ວ ເຫັນເງິນແລ້ວກະເກັບໄວ້ ບໍ່ແມ່ນວ່າ ໂຮມໄວ້ ບໍ່ແມ່ນວ່າຊິໄປຊື້ທົ່ວທີບເນາະ ມັນກະບໍ່ໄດ້ ເກັບໄວ້ໃນໂຕເຈົ້າຫັ້ນ ຄົນເຮົາຕ້ອງເກັບ ໃຫຍ່ເດ້ໂຕນັ້ນນະ ກະເປົາໃຫຍ່ແທ້ເຮີ້ຍ ເນາະ ຄືຊິເປັນແໜບຢູ່ໃນກະເປົາໃຫຍ່ ເລີຍ ຈັກແລ້ວ ໂອ້ຍ ໃຫຍ່ແຕ່ກະເປົາ ໂອເຄ ໄປຍ່າງລົດກັນເດີ ເດີ ສະບາຍດີ ສະບາຍດີ ໄປໆໆ ອ່ະ ແມ່ນາງໃຫ້ຊື້ກິນແສນໜຶ່ງ ໂອ້ຍ ສາທຸ ຂອບໃຈເດີນາງເດີ ຮັບເອົາ ຮັບເອົາ ໄດ້ເທົ່າໃດແລ້ວນີ້ ນັບເບິ່ງດູຫັ້ນເທົ່າໃດ 400,000 ໂອ້ 400,000 ຈັກແລ້ວ ເວົ້າຄືເບິດແລ້ວເພິ່ນ ໂອ້ຍ ກະປຸກໜຶ່ງກໍບໍ່ໃຫຍ່ ບໍ່ນ້ອຍເນາະ ເອົາແລ້ວ ມັນກໍເບິ່ງແລ້ວ ໄດ້ ໄປ ເທົ່າໃດແລ້ວ ຈະນັ້ນກໍເຂົ້າເບິ່ງເຮືອນເບິ່ງຊານບໍ່ແຕ່ ອັນໜຶ່ງເພິ່ນເອົາອອກເບິດແລ້ວ ເຄື່ອງຂອງປ້າໂຕ ໄປ ລະເບົາ ໂດຍ ໂດຍ ລະເບີດເດີ ລະເບີດ ກະຄືສະອາດຢູ່ເນາະ ບັດນີ້ຫະ ມາຫ້ອງນີ້ແຫຼະ ແລ້ວບັດນີ້ປ້າເພິ່ນມານອນຫ້ອງນີ້ ຮູ້ສຶກວ່າຫຼາຍຢູ່ ບັດນີ້ບໍ່ມີໃຜນອນເລີຍ ມີຫຍັງແດ່ ຫ້ອງນີ້ກໍວ່າ ບໍ່ມີໃຜ ບ່າວຕຽງຈຸດປະສົງເພິ່ນຢາກໃຫ້ນ້ອງເພິ່ນມານອນຢູ່ພີ້ ນີ້ເນາະ ພໍ່ແມ່ພີ່ນ້ອງ ສາວນາງກໍເລີຍມາຢ້ຽມຢາມຖາມຂ່າວນ້ອງຕຸກເພິ່ນ ບໍ່ໄດ້ອັນນັ້ນ ມາກັບບ່າວຕຽງອີກແລ້ວ ພໍ່ແມ່ພີ່ນ້ອງ ມາຫານ້ອງເພິ່ນ ມາເບິ່ງເພິ່ນ ເພິ່ນທ້ອງເພິ່ນໄດ້ 6 ເດືອນແລ້ວຕອນນີ້ ກະອີ່ຕົນນ້ອງເພິ່ນ ບັດຍາມເພິ່ນຊິຄອດນີ້ແຫຼະ ພໍ່ແມ່ພີ່ນ້ອງ ຈັກຊິວ່າໃດແຫຼະ ຄັນສາວນາງວ່າໃຫຍ່ກວ່ານ້ອງຕຸກເພິ່ນ ກໍຍັງໄດ້ຮອດໂຮງໝໍ ພໍ່ແມ່ພີ່ນ້ອງ ນ້ອງຕຸກເພິ່ນປານແຮງຍັງນ້ອຍ ສາວນາງກໍຄິດວ່າແບບຢ້ານມົດລູກມັນບໍ່ເປີດ ມັນກໍຊິຍາກ ແບບໄປຜ່າໄປຫຍັງ ມັນກໍຊິໃຊ້ເງິນຫຼາຍ ພໍ່ແມ່ພີ່ນ້ອງ ກໍຄົນບໍ່ມີເນາະ ອ່ະ ຊັ້ນສຳລັບຄລິບນີ້ ສາວນາງກໍຊິຝາກທາງຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີເນາະ ທຸກໆທ່ານ ວ່າຢູ່ໃນປະເທດ ຫຼືຕ່າງປະເທດໃດໆກໍໄດ້ ມັນກະ ສາວນາງກໍເລື່ອງດີເລື່ອງນັ້ນເນາະ ພໍ່ແມ່ພີ່ນ້ອງກໍໄດ້ມານຳບ່າວຕຽງເພິ່ນ ແບບມາຟັງເລື່ອງລາວຈົບດ້ວຍດີ ພໍ່ແມ່ພີ່ນ້ອງ ອ່ະ ສາວນາງກໍຂໍຂອບອົກຂອບໃຈ ສະບາຍດີ ບາຍ.